ໃນວັນທີ 28 ມິຖຸນາ 2019 ບ້ານພັດທະນາແກ່ແລ ເມືອງປະທຸມພອນ ໄດ້ຈັດກອງປະຊຸມປ່ອນບັດເລືອກຕັ້ງເອົາເລຂາຄະນະໜ່ວຍພັກບ້ານ ແລະ ຄະນະນາຍບ້ານຊຸດໃໝ່, ພ້ອມສະຫຼຸບການຈັດຕັ້ງປະຕິບັດວຽກງານແຜນພັດທະນາເສດຖະກິດສັງຄົມຂອງບ້ານໄລຍະ 3 ປີ ແລະ ທິດທາງແຜນການ 5 ປີຕໍ່ໜ້າຂຶ້ນຢ່າງເປັນທາງການ ຢູ່ທີ່ບ້ານດັ່ງກ່າວ, ໃຫ້ກຽດເປັນປະທານຂອງສະຫາຍ ວຽງສະໄໝ ສິລິພອນພັນ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງປະທຸມພອນ, ມີກຳມະການພັກເມືອງ, ຫົວໜ້າຫ້ອງການ, ເລຂາຄະນະພັກຮາກຖານກຸ່ມສະໝິງ, ພ້ອມດ້ວຍນາຍບ້ານ, ຮອງນາຍບ້ານອ້ອມຂ້າງ, ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍ ສີຄູນ ວົງສາລີ ຮອງເລຂາພັກບ້ານພັດທະນາແກ່ແລ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງແຜນພັດທະນາເສດຖະກິດສັງຄົມໄລຍະ 3 ປີທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຈຸດພິເສດຂອງບ້ານ, ການຕີລາຄາລວມ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ບົດຮຽນທີ່ຖອດຖອນໄດ້ ແລະ ຜົນສຳເລັດທີ່ເປັນຮູບປະທຳໃນການຈັດຕັ້ງປະຕິບັດແຜນພັດທະນາໃນໄລຍະ 3 ປີທີ່ຜ່ານມາ ເຊັ່ນ ວຽກງານພັກ, ອົງການຈັດຕັ້ງມະຫາຊົນ, ການບໍລິຫານປົກຄອງບ້ານ, ວຽກງານວັດທະນະທຳສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພັດທະນາເສດຖະກິດສັງຄົມທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງ ເປັນຕົ້ນ ການປູກຝັງ, ລ້ຽງສັດ, ການສົ່ງເສີມການຜະລິດເປັນສິນຄ້າ, ການບໍລິການເຕັກນິກກະສິກຳ, ອຸດສາຫະກຳ ທີ່ມີບາດກ້າວເພີ່ມຂຶ້ນຢ່າງບໍ່ຢຸດຢັ້ງ. ຈາກນັ້ນ, ໃນກອງປະຊຸມໄດ້ປ່ອນບັດເລືອກຕັ້ງເອົາເລຂາຄະນະພັກບ້ານຊຸດໃໝ່, ເຊິ່ງມີຜູ້ສະໝັກທັງໝົດຫ້າສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ຕົກລົງເປັນເອກະພາບເຫັນດີເລືອກເອົາສະຫາຍ ກໍເພັດໄສ ບົວລີຖາ ເປັນເລຂາພັກບ້ານແກ່ແລ, ສະຫາຍ ສີຄູນ ວົງສາລີ ເປັນຮອງເລຂາ ທັງເປັນປະທານກວດກາ, ສະຫາຍ ບຸນຈັນ ຈັນທະພູວັນ ເປັນກຳມະການ. ພ້ອມດຽວກັນນີ້, ກອງປະຊຸມຍັງໄດ້ເລືອກຕັ້ງເອົານາຍບ້ານ ແລະ ຄະນະບ້ານຊຸດໃໝ່, ເຊິ່ງມີຜູ້ເຂົ້າສະໝັກທັງໝົດເຈັດສະຫາຍ, ເລືອກເອົາຫ້າສະຫາຍ. ໃນນັ້ນ, ກອງປະຊຸມໄດ້ຕົກລົງເປັນເອກະພາບເຫັນດີເລືອກເອົາສະຫາຍ ກໍເພັດໄສ ບົວລີຖາ ເປັນນາຍບ້ານບ້ານພັດທະນາແກ່ແລຄົນໃໝ່, ສະຫາຍ ໃບທູນ ຈິດຕະນະວົງ ເປັນຮອງ, ເລືອກເອົາສະຫາຍ ຄຳທູນ ແກ້ວມຸມເມືອງ, ສະຫາຍ ບຸນຈັນ ຈັນທະພູວັນ, ສະຫາຍ ທອງມີ ສີຫາວົງ ເປັນຄະນະບ້ານຊຸດໃໝ່.